ດອາຍຸອີກເດ້. ຮະ? ຈາກ 20 ແລ້ວຊິເອົາລົງເທົ່າໃດ? ຈາກ 20 ເອົາລົງ 18. ເອົ້າ ຄືຊິເອົາລົງເພື່ອຫຍັງນະ? ຂ້ອຍບອກວ່າ ເຈົ້າຍັງ ເຈົ້າຊິເຮັດຫຼືວ່າຊິບໍ່ເຮັດໃຫ້ຂ້ອຍຫັ້ນນະ. ເພິ່ນບອກວ່າເຈົ້າໄປໃໝ່ ຄັນຊັ້ນນະ ໃຫ້ໄປປ່ຽນອີກເທື່ອໜຶ່ງ ກໍໄປອີກເທື່ອໜຶ່ງ. ເອົາອາຍຸນ້ອຍກວ່າອັນກະໂຕບັດນີ້? ບໍ່ ໃສ່ສ່ຳເກົ່າຫັ້ນແຫຼະ. ໃສ່ ສ່ຳເກົ່າ ແຕ່ວ່ານ້ອງຂ້ອຍເຂົາຊິເອົາລົງ. ເວົ້າງ່າຍ ອາຍຸນ້ອງກັບເອື້ອຍນີ້ສ່ຳກັນບໍ່ຈັກ? ຫຶ? ແມ່ນບໍ່? ຫຍັງເກາະ? ອັນເພິ່ນໃສ່ອາຍຸໃນສຳມະໂນນະສ່ຳກັນບໍ່? ກັບໃຜ? ກັບເຈົ້ານະ ນ້ອງກັບເຈົ້ານະ. ບໍ່. ບໍ່ໄດ້ສ່ຳກັນບໍ່? ບໍ່ໄດ້ສ່ຳກັນ ແຕ່ວ່າອາຍຸຫັ້ນຊິຄ້າຍຄຶງກັນຈັ່ງຊີ້ນະ. ຄືກັບນ້ອງຂ້ອຍຫັ້ນ ເກີດຂ້ອຍກ່ອນ ແລ້ວຈຶ່ງໄດ້ 3 ປີພຸ້ນນະ ຈຶ່ງໄດ້ນ້ອງຂ້ອຍແລ້ວ. ແຕ່ວ່າອາຍຸມັນຕິດ ມັນໃກ້ກັນໂພດບໍ່? ບໍ່ແມ່ນ ເພາະວ່າເຂົາເຈົ້າບອກວ່າໂຕນ້ອຍໆ ແລ້ວອາຍຸບັກຫຼາຍໆ. ອໍ ຂ້ອຍກໍບອກວ່ານ້ອຍອັນນີ້ອາຍຸຫຼາຍເດ້ ເຈົ້າບໍ່ຮູ້. ໂອ້ຍ ຍຸງນີ້ກໍໄດ້ ມືດໜ້ອຍໜຶ່ງ ຍຸງຫຼາຍໂລດ. ມັນຝົນຕົກ ຝົນຕົກແລ້ວມັນເຮັດໃຫ້ອັນວ່າຍຸງອອກໄວເນາະ. ແລ້ວພີ່ນ້ອງເອີຍ 16 ໂມງແລ້ວ ຄາວດຽວ ຕາເວັນຊິລົງແລ້ວ. ກີ້ນີ້ຝົນອັນວ່າຢາດປ່ອຍໆແດ່ໜ້ອຍໜຶ່ງ ພີ່ນ້ອງເອີຍ ກະບໍ່ແຮງປານໃດເນາະ ພໍດີເລັກໆນ້ອຍໆ ແຕ່ວ່າໄປແລ້ວພີ່ນ້ອງເອີຍ ເມກໄຫຼໄປເບິດແລ້ວເນາະ. ເອົາເນາະ ກະແຫຼະພີ່ນ້ອງເອີຍ ມາເຮືອນຊານບ້ານຊ່ອງຂອງທາງນ້ອງປັອບເນາະ. ມື້ວານນີ້ກະໄໝ້ ມາຜິດທີ່ເນາະ ໄໝ້ເຮືອນລາວກໍໄດ້ ເປັນໄໝ້ເຮືອນນ້ອງລ້ຽງ ແຕ່ວ່າເພິ່ນເຂົ້າໃຈວ່າມາສົ່ງບ້ານນ້ອງປັອບເນາະ. ເພາະວ່າເພິ່ນເຄີຍມາສົ່ງເສົາເດ້ ເພິ່ນກໍຄິດວ່າເປັນສະຖານທີ່ບ່ອນເກົ່າຫັ້ນນາເນາະ. ແຕ່ວ່າບໍ່ແມ່ນພີ່ນ້ອງເນາະ ເປັນໄໝ້ເຮືອນນ້ອງລ້ຽງ ເພາະວ່າໄໝ້ເຮືອນນ້ອງປັອບນີ້ທັນໄດ້ສັ່ງເນາະ. ມີແຕ່ວ່າກັບມາພຸ້ນແຫຼະພີ່ນ້ອງເອີຍເນາະ ເພາະວ່າມື້ອື່ນນີ້ບ່າວບຸນກໍຊິເດີນທາງກ່ອນເນາະ. ພໍດີສອງທິດພໍດີພີ່ນ້ອງເອີຍເນາະ ມາຢູ່ພີ້ພໍດີ 14 ມື້ບໍ 14 ໜ້າຈະ 14 ມື້ເນາະ. ເພາະວ່າຊິເມືອກໍພໍດີຂຶ້ນເຮືອນຂຶ້ນຊານນ້ອງໃຈດີແລ້ວເນາະ ເສັດສິ້ນມື້ນີ້ພີ່ນ້ອງເອີຍ ຖືວ່າຜ່ານພົ້ນໄປດ້ວຍດີເນາະ. ເອົາ ກະມີແຕ່ວ່າຕໍ່ເນາະ ນ້ອງປັອບ ນ້ອງລ້ຽງຫັ້ນແຫຼະພີ່ນ້ອງເອີຍເນາະ. ສ່ວນນ້ອງປັອບນີ້ກະຍັງບໍ່ຮູ້ມື້ໃດແຫຼະພີ່ນ້ອງເອີຍ ວ່າຈະໄດ້ຍຸກໄດ້ຍໍ ເພາະວ່າງົບເຮົາຍັງບໍ່ທັນມີເນາະ. ກະມີແຕ່ຊິສັ່ງໄມ້ ແລ້ວກະຫາບ່ອນເກັບຫັ້ນແຫຼະພີ່ນ້ອງເອີຍເນາະ. ຫາເກັບແຖວນີ້ແຫຼະເນາະ ແລ້ວຫາຄຸມເອົາ ເພາະວ່າມັນຕ້ອງລໍງົບຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ ພົບພໍ້ກັນຕອນຄ່ອຍຄ່ຳແລງໆມື້ນີ້ເນາະ. ມາມື້ນີ້ຄືເຫັນປູກຫົວຊິງເກາະຫົວຊິງໄຄເນາະ ຮອບອັນນ່າບໍລິເວນຮົ້ວລາວພີ່ນ້ອງເອີຍ. ພຸ້ນແຫຼະ ທາງນ້ອງປັອບກໍໄດ້ພີ່ນ້ອງ ພຸ້ນແຫຼະ. ມື້ນີ້ເປັນຈັ່ງໃດ ໄດ້ໄປເສຍຫຍ້າເສຍຕອງຢູ່ບໍ່ພີ່ນ້ອງເອີຍ? ເພາະວ່າມື້ນີ້ເປັນມື້ຂຶ້ນເຮືອນເນາະ ສົງໄສບໍ່ໄດ້ໄປ ເພາະວ່າລາວໄປຂຶ້ນເຮືອນນ້ອງໃຈດີເນາະ. ເພາະເຫັນລາວໄປຢູ່ມື້ເຊົ້ານີ້ ລຸງໜວດມາຮັບໄປນຳເນາະ. ນັ້ນແຫຼະພີ່ນ້ອງເອີຍ ກະຫວັງວ່າສັກມື້ໜຶ່ງກະຄົງຊິໄດ້ເປັນມື້ຂຶ້ນເຮືອນຂຶ້ນຊານລາວເນາະ. ຍັງດົນນານຢູ່ ລາວກໍ ໂອ້ຍເນາະ ພີ່ນ້ອງເອີຍ ຖືວ່າອືດຢູ່ເນາະ ເຂດແຕ່ລະເຂດຢູ່ນີ້ພີ່ນ້ອງເອີຍເນາະ. ແລະສະພາບເຮືອນຊານລາວກໍຈົນຊິຫັກພຸ້ນແຫຼະພີ່ນ້ອງເອີຍເນາະ. ຍ່າງຂຶ້ນໄປເທິງໆ ວ້າໂທ້ເນາະ. ກໍຄືນ້ອງເພິ່ນບໍ່ໄດ້ນອນນີ້ ນອນເຮືອນລາວບ່າວ ເພາະວ່າມັນນອນຍາກລຳບາກແດ່ເນາະ. ຖ້າມີເຮືອນມີຊານເປັນຂອງຕົນເອງພຸ້ນແຫຼະ ຈັ່ງຈະໄດ້ມານອນລາວກໍໄດ້. ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍໄປຫາທາງນ້ອງປັອບກ່ອນ. ຄືເຫັນໃຜມາມື້ນີ້ ວ່າໝູ່ລາວຜູ້ນີ້ບໍ່ ໝູ່ລາວເນາະ ທີ່ວ່າໄປເຮັດວຽກແທນລາວນະພີ່ນ້ອງເອີຍເນາະ. ໄປຊັ້ນເນາະ. ໂອ້ ມີໝູ່ມາຫຼິ້ນນຳອີກແລ້ວມື້ນີ້ເນາະ. ໂດຍ. ນີ້ບໍ່ໝູ່ທີ່ວ່າ ອັນແທນອັນວ່າອັນບ່ອນເຈົ້ານະ? ໂດຍ. ເອີ ສະບາຍດີເດີ ສະບາຍດີເນາະ. ເລີກງານແລ້ວບໍ່ມື້ນີ້? ເອົ້າ ຄາວຽກ ພັກຊ້ຳ. ເຂົາຂ້ອຍບໍ່ສະບາຍເລີຍ ເລີຍຄາວຽກ ກໍເລີຍບໍ່ໄດ້ໄປຊ້ຳ. ໂດຍ. ໂອ້ ພັກຊ້ຳບັດນີ້ເນາະ. ໂດຍ. ຊິໄດ້ເງິນບໍ່ບັດນີ້? ໄດ້ຄຳແທນ. ຮະ? ໄດ້ບໍ່? ບໍ່ໄດ້. ເອົ້າ ຢຸດກໍໄດ້ຕິ. ຍັງຢຸດກໍໄດ້ເນາະ ອັນຈັ່ງຊັ້ນຂ້ອຍກໍຢາກຢຸດຄືກັນ. ແມ່ນຫວາເນາະ ຢຸດກໍເພິ່ນຈ່າຍຫວາ ເພິ່ນບໍ່ຈ່າຍບໍ່? ເພິ່ນບໍ່ຈ່າຍ. ຄືບໍ່ຈ່າຍເນາະ. ໂດຍ. ຢຸດກໍຈ່າຍກັນຕິເນາະ. ກະຊັ້ນກະຄົນ ຮະ? ກະຊັ້ນພະນັກງານຄືເຮົານີ້ກໍສະບາຍແລ້ວເນາະ. ເອົາເນາະ ເຮົາຄາວຽກເດ້. ຄາວຽກກໍບໍ່ໄດ້ ວຽກເຮົາ ບໍ່ແມ່ນວຽກເຂົາເຈົ້າ. ແມ່ນເນາະ. ພັກຈັກມື້ລະ? ໄດ້ອາທິດໜຶ່ງ. ໄດ້ອາທິດໜຶ່ງນະ. ໂດຍ. ໂອ້ ໄປຊື້ອັນວ່າບານພັບຢູ່ໃດມື້ນະ ຮ້ານອັນວ່າເຮົາມື້ນັ້ນນະ ກັບບ່າວຕູນ ຈື່ຢູ່ບໍ່? ບໍ່ຈື່. ບໍ່ຈື່ຊ້ຳ ຕາຍຄັກບາດເນາະ. ມີແຕ່ຈື່ອ້າຍຜູ້ໜຶ່ງ. ຜູ້ອັນບ່າວຕູນບໍ່? ໂດຍ. ໃຜຊິຈື່ເນາະ ອ້າຍມັກສະພາຍກະເປົາ. ໃຜ? ໃຜມັກພາຍກະເປົາ? ເຈົ້າຫັ້ນແຫຼະ. ເອົ້າ ໃຜບໍ່ພາຍ? ໃຜກໍພາຍຄືກັນ. ອ້າຍໃສ່ແວ່ນຕາເດ້. ເອົ້າ ກໍບໍ່ໄດ້ໃສ່ມື້ນັ້ນເນາະ. ເຫັນບໍ່? ໃສ່ເນາະ. ບໍ່ໄດ້ໃສ່. ມາທາງນີ້ໃສ່ ມາທາງນີ້ ມັນຈັ່ງໜ້າຕາງາມໆແດ່. ທາງນີ້ມັນຍ້ອນແສງນະ ຢ້ານວ່າເຫຼ້ເນາະ. ນີ້ໆໆ ເນາະ ສອງສາວພີ່ນ້ອງເອີຍ ມື້ນີ້ເນາະ. ຊື່ແນວໃດ? ຊື່ເມີຍ. ຮະ? ຊື່ເມີຍ. ເມີຍ. ໂດຍ. ອາຍຸສ່ຳກັນບໍ່? ບໍ່ແຫຼະ. ເປັນລຸ້ນນ້ອງ. ນ້ອງຈັກປີ? 18 ປີ. 18 ປີ. ໂດຍ. ອັນນີ້ 20 ປີ. ໂດຍ. ເນາະ 21 ກຳລັງຊິມາບໍ່? ໂດຍ. ປີໃດ 21? ເດືອນ 8 ນີ້ຕະ. ເດືອນ 8 ນີ້? ໂດຍ. ວັນທີຫຍັງ? ທີ 20. ຮະ? ທີ 20. ທີ 20. ໂດຍ. ເດືອນ 8 ວັນທີ 20 ເນາະ. ໂດຍ. ເດືອນສິງຫາພໍດີ. ໂດຍ. ພໍດີເປັນ 21 ປີ. ໂດຍ. ແມ່ນແທ້? ຮະ? ໂດຍ. ບໍ່ແມ່ນ 22 ບໍ່? ຮະ? 22. ຄືເຫັນໃນສຳມະໂນນັ້ນ ຄືວ່າ 22 ຫວາ? ຢູ່ໃສ? ໃນສຳມະໂນນະ. ປີ 2006. ແມ່ນບໍ່? ບໍ່ເຫັນບໍ່? ບໍ່ ຍັງບໍ່ໄດ້ເບິ່ງ ເວົ້າຊື່ດອກ. ໄປເຮັດສຳມະໂນບໍ່? ໂດຍ. ໃຜໄປເຮັດ? ນ້າບ່າວ. ແລ້ວລະ? ຍັງອີກປະມານ 2-3 ມື້ນີ້ແຫຼະ. ໃຜຊິລົງໄປອີກບັດນີ້? ນ້າບ່າວ. ແລ້ວບາງເທື່ອເຮົາກໍລົງໄປນຳ ເພາະວ່າເຮົາຊິເຮັດໃບປະຈຳໂຕເລີຍ. ເຮັດບັດປະຈຳໂຕ? ໂດຍ. ສະແດງວ່າຍັງບໍ່ມີບັດປະຈຳໂຕເດນີ້? ບໍ່ມີ ເປັນຄົນຕ່າງດ້າວ. ເນາະ ຍາກແຫຼະຊິມີບັດອັນວ່າປະຈຳໂຕນະ. ໂດຍ. ເນາະ ສ່ວນຫຼາຍກະມີບັດປະຈຳໂຕນີ້ ສ່ວນຫຼາຍມີແຕ່ເຮັດພາສປອດ. ເຮົາ ໂດຍ ກ່ອນເຮົາຊິເຮັດພາສປອດນີ້ ເຮົາຕ້ອງມີບັດປະຈຳໂຕ ບັດປະຊາຊົນກ່ອນເດ້. ໂດຍ. ເນາະ. ໂດຍ. ສ່ວນຫຼາຍແບບວ່າຄົນເຮົາບໍ່ໄດ້ຄ່ອຍເຮັດພາສປອດນີ້ ຍາກຊິມີ. ໂດຍ. ບໍ່ຄ່ອຍໄດ້ເຮັດກັນເນາະ. ແຕ່ເຮົານີ້ບໍ່ມີເລີຍເນາະ. ໂດຍ. ເນາະ ຖືວ່າຢຸດທັງໝູ່ກັນເນາະ. ໂດຍ. ໃຜຈະເຮັດແທນຈ້ະ? ຄຳວ່າເຮົາຢຸດຊິ ບໍ່ຮູ້ຄືກັນ ບໍ່ໄດ້ໄປເບິ່ງ. ບໍ່ ຫົວໜ້າ. ຫົວໜ້າບໍ່? ລາວບໍ່ຫົວໜ້າ? ລາວບໍ່ຫົວໜ້າ? ບໍ່ຫົວໜ້າ. ແມ່ນຫວາເນາະ. ຫົວໜ້າຫວາ. ເປັນເບິດທຸກຢ່າງເລີຍຕິ? ກະເປັນຢູ່. ຫາກະເດືອນໜຶ່ງເດ້. ໂດຍ ໂດຍ. ໄດ້ເງິນເດືອນນະບໍ່? ໄດ້ແລ້ວ. ໄດ້ເທົ່າໃດ? ໄດ້ 2 ລ້ານ 5. 2 ລ້ານ 5. ໂດຍ. ໄດ້ຫຼາຍກວ່າເຈົ້າອີກ. ລາວບໍ່ໄດ້ຢຸດຈ້ະ ແມ່ນບໍ່? ໂດຍ. ເນາະ. ໂດຍ. ລາວເກັ່ງກວ່າເຈົ້າແລ້ວ. ເຈົ້າຢຸດເລື້ອຍ ບໍ່ໄດ້ເງິນ ແມ່ນບໍ່? ແມ່ນ. ເນາະ. ເສຍໃຈພີ່ນ້ອງເອີຍ. ຢຸດເລື້ອຍ ບໍ່ໄດ້ເງິນໃດ. ໄດ້ແຕ່ເຄິ່ງເດືອນຊື່ໆ. ເອົາ ມື້ນີ້ຖືວ່າບໍ່ໄດ້ໄປເສຍຫຍ້າເນາະ ເສຍຫຍ້າເນາະ. ໂດຍ. ເພາະວ່າມື້ນີ້ໄປຂຶ້ນເຮືອນເນາະ ຂຶ້ນເຮືອນໃຈດີ. ກັບມາຕອນຈັກໂມງ? ບໍ່ ຢູ່ຫັ້ນບໍ່ຮອດຊົ່ວໂມງຊ້ຳ ແລ້ວກໍມາເຮືອນ ເພາະວ່າທາງນ້າບ່າວເພິ່ນໂທມາ. ໂທມາວ່າໃດ? ຫຶ? ເພິ່ນວ່າຫຍັງ? ເພາະວ່າເພິ່ນໂທມາແບບໃຫ້ຂ້ອຍໄປແລ່ນໄປຫາໜ່ວຍບໍ່ ຫຼືໄປຫານາຍບ້ານນີ້ແຫຼະ. ໜ່ວຍຕ່າງຫາກໜ່ວຍ. ໜ່ວຍຫຍັງນະ? ໜ່ວຍຫຍັງ? ຍັງກະໜ່ວຍ ຂ້ອຍກໍບໍ່ຮູ້ຄືກັນ ເຂົາບອກວ່າໜ່ວຍກະໜ່ວຍຄືກັນ. ເຈົ້າຢູ່ໜ່ວຍຫຍັງເອົາ? ບໍ່ຮູ້ເນາະ. ເອົາດີໆ ເອົາດີໆ ເອົາ ເອົາ ບໍ່ຮູ້ ແຕ່ວ່າຢູ່ໜ່ວຍນາບ່າວນີ້ເນາະ. ຮະ? ໜ່ວຍຫຍັງ? ເອົາ ນາບ່າວລາວກໍເປັນໜ່ວຍເດ້. ເອົາ ໜ່ວຍນາບ່າວນີ້ໜ່ວຍຫຍັງເອົາ? ຂ້ອຍບໍ່ຮູ້. ອ້າວ ອີ່ຫຼີ. ມັນກໍຕ້ອງມີ ບໍ່ໄດ້ຖາມລາວບໍ່ລະ? ລາວຢູ່ໜ່ວຍຫຍັງນະ ລາວຮູ້ບໍ່ລະ? ຂ້ອຍບໍ່ຮູ້. ນາບ່າວລາວ ເຈົ້າຮູ້ບໍ່? ຂ້ອຍບໍ່ໄດ້ຖາມ ຮູ້ແຕ່ວ່າໜ່ວຍ ໜ່ວຍ. ອ້າວ ໜ່ວຍນີ້ເດີ ຄືເວົ້າງ່າຍກໍຄືຄຸ້ມຫັ້ນແຫຼະ ຄຸ້ມນັ້ນຄຸ້ມນີ້. ໂດຍ. ໜ່ວຍເທົ່າໃດ ໜ່ວຍ 7 ໜ່ວຍ 8 ຊີ້ນະ. ມັນຊິມີບ້ານເລກທີ່ ແລ້ວກໍ ຫ້າໜ່ວຍບ້ານຂ້ອຍນີ້ນະ. ຮະ? ຫ້າໜ່ວຍ. ທັງເບິດມີຫ້າໜ່ວຍ. ໂດຍ. ແຕ່ບໍ່ຮູ້ວ່າມີໜ່ວຍຫຍັງແດ່. ໂດຍ. ບໍ່ຈັກເລີຍວ່າໜ່ວຍຫຍັງ. ໂດຍ. ຮູ້ແຕ່ວ່າໜ່ວຍ. ຮູ້ແຕ່ໜ່ວຍ. ຕາຍຄັກແບບນີ້ເນາະ. ຈັກໜ່ວຍຫຍັງ? ຈັກໜ່ວຍຫຍັງ. ແຕ່ວ່າຄະເຫຼບໍ່ ໜ່ວຍນະ ແນວນີ້ບໍ່? ຮູ້ແຕ່ວ່າຄັນມີຫຍັງໄປຂໍເພິ່ນ. ບໍ່ຈັກໜ່ວຍຫຍັງເລີຍເນາະ. ໂດຍ. ຊ່າງເປັນແທ້. ໃຜປູກຫົວສີໄຄ ເຈົ້າບໍ່ປູກ? ແມ່ ແລ້ວກໍຂ້ອຍນຳ. ປູກມື້ນີ້? ປູກນຳກັນ. ເພາະວ່າຕອນແລກເດ້ ບໍ່ຮູ້ຈັກຊິເຮັດອີ່ຫຍັງ ກໍປູກຫົວສີໄຄນີ້ແຫຼະ. ອັນນີ້ກໍປູກຕົ້ນກ້ວຍ ຈັກຊິລອດຫຼືວ່າບໍ່ລອດກໍບໍ່ຮູ້ຄືກັນ. ຕົ້ນກ້ວຍໃນນີ້ບໍ່? ໂດຍ. ບໍ່ລອດດອກ. ອ້າຍ ຢ່າຟ້າວເວົ້າ. ເອົາ ເພາະວ່າມັນກົນໄປຈາກນີ້ ມັນ ຢ່າຟ້າວເວົ້າ ມັນຢາກຕາຍແຫຼະ. ມັນບໍ່ຄືເຮົາໄປເອົາ ມັນຍັງບໍ່ຕາຍ ໃໝ່ໆສົດໆມັນໃດ. ອັນນີ້ໜໍ່ເຈົ້າໄຖມັນໃດ ມັນບໍ່ຢາກງາມປານໃດ ແມ່ນບໍ່ວະ? ກໍບໍ່ຮູ້ຄືກັນເນາະ. ເນາະ. ແຕ່ ກໍມື້ວານນີ້ເພິ່ນເອົາໄມ້ມານະ ເພິ່ນຈົນມາຮອດພີ້ບໍ່? ແມ່ນ ຂຶ້ນມາຮອດພີ້ ຍັງເຫຼືອອີກປະມານ 2-3 ນາທີ ຈຸຂ້ອຍວ່າຊິເອົາລົງ. ທີແລກເຈົ້າວ່າຊິເອົາລົງ ລາວມາແລ້ວ ລາວບໍ່ໄດ້ມີໃຜບໍ່? ມີບ່າວຈັນກັບບ່າວເພິ່ງ. ອໍ. ເພິ່ນກະຖອດອອກສາຍເບິດແລ້ວ. ບ່າວຈັນກັບບ່າວເພິ່ງວ່າລົງບໍ່ ລົງບໍ່? ເພິ່ນບອກວ່າລົງບໍ່ໄຫວ ເອົາ ເຮົາໂທທີມງານກ່ອນເນາະ ພໍໄດ້ເອົາລົງ ເອົາສອດຊ່ອຍນຳກັນ ຄົນລະໄມ້ຄົນລະມື. ບາດນີ້ ບໍ່ແມ່ນເສີຍ. ໂທໄປຫາໃຜ? ກະບ່າວຫຼີນຳແດ່ ແລ້ວກະບ່າວບຸນສາລະວັນນຳແດ່ ເພິ່ນບອກວ່າບໍ່ແມ່ນເດີ ອັນນັ້ນນະເປັນໄມ້ນ້ອງລ້ຽງ. ເຂົາເຈົ້າກໍເລີຍຮັດສາຍ ແລ້ວກໍຖອຍໄປອີກ. ກໍເລີຍໄປພຸ້ນເລີຍ. ໂດຍ. ເກືອບແລ້ວເນາະ ຊັ້ນແມ່ນໄດ້ຂົນຂຶ້ນໃໝ່ເນາະ. ແມ່ນ. ຄຳຄືວ່າບໍ່ໂທຖາມນະ. ລຽບຮ້ອຍ. ຄິດວ່ານີ້ ຄິດຈັ່ງໃດ ຄິດວ່າໄມ້ຕົວເອງຢູ່ບໍ່? ກະບໍ່ຄິດ ເພາະວ່າຍ້ອນຫຍັງ ເພາະວ່າຂ້ອຍຕົກໃຈຢູ່ ເອົ້າ ໄມ້ ເອົ້າ ແມ່ນຫຍັງໄມ້ຂ້ອຍ ຂ້ອຍຄືຈັ່ງແບບບໍ່ຮູ້ ແບບບໍ່ຮູ້ເລີຍນະ. ອໍ. ກະບໍ່ຮູ້ເລີຍວ່າເປັນໄມ້ຂ້ອຍ ຂ້ອຍຮູ້ຢູ່ແລ້ວ ເປັນຫຍັງຄືໄວແທ້. ຮູ້ແຕ່ວ່າໄມ້ມາ ແຕ່ວ່າ ໂດຍ. ລັງເລຢູ່ ບໍ່ແມ່ນ ບໍ່ຮູ້ວ່າເປັນໄມ້ໃຜຕິ. ແມ່ນ ຂ້ອຍກໍຍັງອຶ້ງຢູ່ ຈົນບ່າວຈັນມາຖາມຫັ້ນນະ ອ້າວ ນ້ອງປັອບ ເປັນຫຍັງຄືບໍ່ໄປ ຢູ່ເຮັດຫຍັງບ່ອນນັ້ນນະ. ຂ້ອຍລະນິ່ງຢູ່ເບິ່ງແບບນີ້ ອ້າວ ໄມ້ຜູ້ໃດນີ້. ຈົນເພິ່ນມາທັກວ່າເປັນຫຍັງຄືຢູ່ອຶ້ງພຸ້ນນະ. ເພາະວ່າໄມ້ເພິ່ນມາ ເພິ່ນຄິດວ່າມາສົ່ງນີ້ ເພາະວ່າເພິ່ນເຄີຍມາສົ່ງເສົາເນາະ. ໂດຍ. ເສົາແລ້ວເພິ່ນໄດ້ເອົາມາປ່ຽນໃຫ້ຢູ່ບໍ່? ຍັງເທື່ອ. ຍັງເນາະ. ເພາະວ່າມັນບໍ່ງາມແຮງເດ້ໂຕນີ້ນະ. ແມ່ນ. ເນາະ ໄມ້ມັນກະຊ່ວງນີ້ແຮງຫາຍາກ. ໂດຍ. ເພາະວ່າຝົນມັນມາແລ້ວ ເພິ່ນກໍບໍ່ຢາກຂຶ້ນພູຂຶ້ນຫຍັງເດ້. ແມ່ນ. ເນາະ ໄມ້ຢູ່ພູຢູ່ຫຍັງມັນກະຖືວ່າເລີ່ມຢາກເບິດຄືກັນເນາະ. ໂດຍ. ເພາະວ່າບຸກເບີກຫຼາຍເດ້ຢູ່ພູກໍໄດ້ເນາະ ແທບຊິບໍ່ເຫຼືອຫຍັງເດ້. ໂດຍ. ມີແຕ່ຂອງປູກຂອງຝັງ ກໍຄືຢາງພາລາ ໄມ້ບິກເນາະ. ໂດຍ. ສ່ວນຫຼາຍ ມັນຕົ້ນມັນຫຍັງແດ່ເນາະ. ໂດຍ. ຂອງປູກແລ້ວ ໄມ້ທຳມະຊາດນີ້ຖືວ່າຢາກໄຖອອກເບິດແຫຼະເນາະ ແທບຊິບໍ່ມີລະ. ໂດຍ. ຊິບໍ່ເຫຼືອຫຍັງແລ້ວ. ໂດຍ. ຍຸງຫຼາຍເນາະ. ເຮືອນເຈົ້ານີ້ຍຸງຫຼາຍເດີ. ໂດຍ. ມື້ອື່ນຈະໄດ້ໄປເສຍຫຍ້າໃຫ້ຢູ່ບໍ່? ໄປ. ຮະ? ໄປ. ຝົນຕົກ ຝົນຕົກກໍຊິໄປບໍ່? ຄັນຝົນຕົກຫັ້ນກໍຢູ່ເຮືອນ. ຝົນຕົກກໍຢູ່ເຮືອນເນາະ. ໂດຍ. ມື້ນີ້ຢູ່ເບິດມື້ເດ້ມື້ນີ້ເນາະ. ແມ່ນ. ເບິດມື້ເລີຍ. ໂດຍ. ກໍສ່ຳບໍ່ຢູ່. ຮະ? ເມື່ອຍກໍໄປເສຍຫຍ້າອີກ. ເປັນຈັ່ງໃດຄືວ່າເມື່ອຍກໍໄປເສຍຫຍ້າ? ຫຼົບໄປຫຼົບມາຕັ້ງປະມານຕັ້ງ 10-20 ເທື່ອພຸ້ນນະ. ຫຼົບໄປໃສນະ? ຍ່າງໄປ ຍ່າງໄປເຮັດໄປສະໜຸກກວ່ານີ້ເດ້ ແບບເຂົາເຈົ້າໃຫ້ແລ່ນໄປໜ່ວຍຫັ້ນໜ່ວຍນີ້. ເອົ້າ ຈົນເບິດຫ້າໜ່ວຍພຸ້ນນະ. ໃຫ້ຮອດໃສໜ່ວຍ ແຕ່ລະໜ່ວຍ ທັງຮອດໃສຮອດໃສ ເອົາ ຮອດໃສຮອດໃສ. ຈາກ ຄືເອົາເຂດນີ້ ໜ່ວຍນີ້ມັນຢູ່ຮອດໃສຮອດໃສ ເອົາ. ສ່ວນຫຼາຍຢູ່ນີ້ ອັນຝັ່ງນີ້ຊິມີແຕ່ໜ່ວຍນີ້ ຢູ່ຝັ່ງຫັ້ນນັ້ນຊິມີຫຼາຍໜ່ວຍ. ອັນຝັ່ງພາກທາງໄປນີ້ບໍ່? ແມ່ນ. ທາງນີ້ນະສະເພາະໜ່ວຍໜຶ່ງແລ້ວນີ້. ໂດຍ. ແຕ່ໄປພຸ້ນຊິຫ້າໜ່ວຍ. ເຈົ້າແລ່ນໄປຈັກໜ່ວຍໄດ້ບາດນີ້? ເພິ່ນໃຫ້ ສີ່ໜ່ວຍ. ເພິ່ນໃຫ້ໄປເຮັດຫຍັງອະ? ເພິ່ນໃຫ້ ເພິ່ນຢາກໄດ້ລາຍເຊັນ ຂຽນຊື່ ປ່ຽນຊື່ ປ່ຽນອາຍຸ ປ່ຽນອີ່ຫຍັງຫຼາຍໆສິ່ງ. ລາວຊິໃຫ້ອັນນ້ອງບອບນີ້ອັນຫຼຸດອາຍຸລາວໜ້ອຍໜຶ່ງ. ຫາ ພໍຢູ່ ຕົວເອງເຖົ້າແລ້ວໄປເອົາອັນ ບໍ່ເນາະ. ໂອ້ຍ ເພິ່ນໃຫ້ຫຼຸດອາຍຸອີກເດ້. ຮະ? ຈາກ 20 ແລ້ວຊິເອົາລົງເທົ່າໃດ? ຈາກ 20 ເອົາລົງ 18. ເອົ້າ ຄືຊິເອົາລົງເພື່ອຫຍັງນະ? ຂ້ອຍບອກວ່າ ເຈົ້າຍັງ ເຈົ້າຊິເຮັດຫຼືວ່າຊິບໍ່ເຮັດໃຫ້ຂ້ອຍຫັ້ນນະ. ເພິ່ນບອກວ່າເຈົ້າໄປໃໝ່ ຄັນຊັ້ນນະ ໃຫ້ໄປປ່ຽນອີກເທື່ອໜຶ່ງ ກໍໄປອີກເທື່ອໜຶ່ງ. ເອົາອາຍຸນ້ອຍກວ່າອັນກະໂຕບັດນີ້? ບໍ່ ໃສ່ສ່ຳເກົ່າຫັ້ນແຫຼະ. ໃສ່ ສ່ຳເກົ່າ ແຕ່ວ່ານ້ອງຂ້ອຍເຂົາຊິເອົາລົງ. ເວົ້າງ່າຍ ອາຍຸນ້ອງກັບເອື້ອຍນີ້ສ່ຳກັນໄປຈັກ? ຫຶ? ແມ່ນບໍ່? ຫຍັງເກາະ? ອັນເພິ່ນໃສ່ອາຍຸໃນສຳມະໂນນະສ່ຳກັນບໍ່? ກັບໃຜ? ກັບເຈົ້ານະ ນ້ອງກັບເຈົ້ານະ. ບໍ່. ບໍ່ໄດ້ສ່ຳກັນບໍ່? ບໍ່ໄດ້ສ່ຳກັນ ແຕ່ວ່າອາຍຸຫັ້ນຊິຄາຍເຄິ່ງກັນຈັ່ງຊີ້ນະ. ຄືກັບນ້ອງຂ້ອຍຫັ້ນ ເກີດຂ້ອຍກ່ອນ ແລ້ວຈຶ່ງໄດ້ 3 ປີພຸ້ນນະ ຈຶ່ງໄດ້ນ້ອງຂ້ອຍ. ແລ້ວ ແຕ່ວ່າອາຍຸມັນຕິດ ມັນໃກ້ກັນໂພດບໍ່? ບໍ່ແມ່ນ ເພາະວ່າເຂົາເຈົ້າບອກວ່າໂຕນ້ອຍໆ ແລ້ວອາຍຸບັກຫຼາຍໆ. ອໍ ຂ້ອຍກໍບອກວ່າ ນ້ອຍອັນນີ້ອາຍຸຫຼາຍເດ້ ເຈົ້າບໍ່ຮູ້. ເຈົ້າລະມາບອກວ່າຂ້ອຍອາຍຸນ້ອຍ. ໂດຍ. ຖຽງກັນໄປກັນມາຈົນຂ້ອຍຢາກຊິໄຫ້ຍ້ອນ. ອາຍຸຫຼາຍ ເຫັນກະໂຕໃຫຍ່ແລ້ວເອົານ້ອຍລົງ. ບໍ່ຮູ້ຄືກັນເນາະ. ມັນກ່ຽວບໍ່? ວ່າງຕາ ເນາະ. ເອົາ ມື້ນີ້ກະບ່າວລີມາແລ້ວພີ່ນ້ອງເອີຍເນາະ. ໂດຍ. ເພິ່ນຊິເດີນທາງມື້ນີ້ແຫຼະ. ໂດຍ. ພຸ້ນແຫຼະ ບ່າວບຸນມື້ອື່ນ. ໂດຍ. ເອົາ ບ່າວບຸນກໍຊິເມືອຄືກັນບໍ່? ແມ່ນ ມື້ອື່ນ. ໂດຍ. ເນາະ ມື້ອື່ນພຸ້ນແຫຼະ ເດີນທາງຄືກັນເນາະ. ໂດຍ. ສອງທິດໄດ້ມານີ້. ໂດຍ. ເນາະ ມື້ອື່ນນີ້ກະພໍດີສອງທິດພໍດີບໍ່? ໂດຍ. ມາວັນທີ 4. ໂດຍ. ມື້ນີ້ 17 ເນາະ ມື້ອື່ນ 18 ເນາະ. ໂດຍ. ເພາະວ່າບ່າວລີກໍຊິເດີນທາງນີ້ກໍຊ່ວງຄ່ຳຄືກັນເນາະ ກັບບ່າວຕູນ. ໂດຍ. ເອົາລົດຂຶ້ນລົດໄດ້ນີ້. ໂດຍ. ເພາະວ່າບ່າວຕູນຂີ່ລົດຈັກເດ້. ໂດຍ. ຕ້ອງເອົາລົດຂຶ້ນລົດພີ່ນ້ອງເອີຍ ເມືອຄ່ຳເນາະ. ເອົາ ໂອ້ຍ ຍຸງກໍເລີ່ມຫຼາຍແລ້ວບັດນີ້. ແມ່ນ. ເນາະ. ບໍ່ຫາຈູດຂີ້ເຫຍື້ອຂີ້ຕອງນີ້ໃຫ້ມັນ ອູດຍຸງນີ້ເນາະ. ໂດຍ. ພໍໄດ້ອູດຍຸງແຖວນີ້ແດ່. ມື້ອື່ນອີກ. ຮະ? ມື້ອື່ນອີກ. ມື້ອື່ນເຮັດຫຍັງ? ຊິຈູດຂີ້ເຫຍື້ອຢູ່ແຖວນີ້. ມັນກະບໍ່ມີຂີ້ເຫຍື້ອແລ້ວ ແຕ່ວ່າອູດພໍໄດ້ຈູດໃຫ້ມັນຄວັນເນາະ. ຍຸງຫຼາຍເລີຍພີ່ນ້ອງ ສຸດຍອດອີ່ຍຸງ. ໂດຍ. ເອົາລະ ມີແຕ່ວ່າມື້ນີ້ແລ່ນເລື່ອງສຳມະໂນແດ່ເນາະ. ໂດຍ. ປ່ຽນຫົວໃໝ່. ໂດຍ. ປ່ຽນອາຍຸບໍ່? ບໍ່ໄດ້ປ່ຽນອາຍຸ. ເອົ້າ ທີນີ້ ຄືເກົ່າ ຄືເກົ່າ ເຂົາບອກບໍ່ໃຫ້ປ່ຽນ ແລ້ວກໍບອກວ່າຄືເກົ່າ ບໍ່ເອົາ. ຈາກຕົວເອງເຖົ້າຊິເອົາເດັກນ້ອຍເນາະ. ໂດຍ. ບໍ່ຍອມເຖົ້ານະ ເວົ້າງ່າຍເນາະ. ໃຜຊິຍອມເນາະ. ໄປໆ ຊັ້ນເນາະ. ກີ້ນີ້ເຫັນເດັກນ້ອຍຖາມຂະໜົມບ່າວລີ ກີ້ນີ້ມີຂະໜົມຢູ່ບ້ານພີ່ນ້ອງປັບ ແຈກໃຫ້ເພິ່ນກິນແດ່ຈັກຄົນລະກ້ອນ ຈັ່ງໃດ ມີບໍ່ຫຼາຍເນາະ. ໂດຍ. ໂອ້ຍ ເຈັບທ້ອງເດ້ບາດນີ້ ບໍ່ມີຫ້ອງນ້ຳເຂົ້າບໍ່? ຢູ່ປ່າຫັ້ນແຫຼະ. ຕາຍຄັກບາດນີ້. ອັນນີ້ກໍມີແຕ່ຂຸມມັນພີ່ນ້ອງເອີຍ ຫ້ອງນ້ຳກໍໄດ້ເນາະ. ນີ້ ເຈັບທ້ອງແລ້ວ. ໂອ້ຍ ສະບາຍດີ. ສະບາຍດີ. ຊິເມືອບໍ່? ທັງເວົ້າທັງໄປ. ມາພີ້ນະນີ້ ໄປເອົາຂະໜົມກ່ອນ. ມາ ມາ ມາ. ໂອ້ຍ ເນາະ ຄ່ຳແລ້ວພີ່ນ້ອງເອີຍ ຄ່ຳໄວ. ເພິ່ນສີເຂົ້າບໍ່? ແມ່ນບໍ່? ແມ່ນ. ອ້າຍຈື່ໂຮງສີບໍ່ໄດ້ບໍ່? ຮະ? ແນວໃດ? ເປັນແນວໃດເກາະ? ຢ່າວ່າອ້າຍຈຳບໍ່ໄດ້ຕິ ສຽງນະ. ຮະ? ກະສີເຂົ້າແລ້ວຫວາ? ເອົາ ປັນກັນກິນ. ຂອບໃຈ. ນີ້ເດີນີ້ ຄູ່ກັນບໍ່ນີ້ ເດັກນ້ອຍນີ້ ເລັກໆນີ້ ຫ້ອຍແຫວນ. ຄຳບໍ່ ຈະໝົດເປັນຫ້ອຍແຫວນ. ຄຳບໍ່ຄູ່ກະຄົນລະເຄິ່ງ ຄົນລະເຄິ່ງ. ໄປ ດຽວອອກກ່ອນເດີຊັ້ນເດີ. ໂດຍ. ເຈັບທ້ອງນະ ຫາເຂົ້າຫ້ອງນ້ຳຂ້າງໃນກ່ອນ. ໂດຍ. ມາເຮືອນເຈົ້າບໍ່ມີຫ້ອງນ້ຳເນາະ. ໂດຍ. ລຳບາກເດ້ ລຳບາກແຮງນະ ບໍ່ມີຫ້ອງນ້ຳ. ຈ້າ. ເຈົ້ານະພຸ້ນບໍ່? ແມ່ນ. ອໍ ມັນຊິບໍ່ເຫ່ຍບໍ່ ເປີດໄປ? ເອົ້າ ມັນໄກເນາະ. ເຫ່ຍກະຊ່າງເນາະ ບໍ່ມີໃຜເຫັນເນາະ. ອາດຊິບໍ່ ເອີຍເນາະ. ທາງເຮືອນນ້ອງປອບບໍ່ມີຫ້ອງນ້ຳເດ້ ລຳບາກບໍ່ມີເນາະ. ບໍ່ມີ ບໍ່ມີໃຜມີເລີຍ ມີແຕ່ແລ່ນເຂົ້າປ່າຢ່າງດຽວ ພີ່ນ້ອງເອີຍ ລຳບາກນະເນາະ. ເຂົາວ່າມັນສູງເດ້ນີ້ ແຖວປ່າມັນນີ້ແຫຼະເນາະ. ນັ້ນເດ້ ແມ່ນຄັກແບບນີ້ ໝຸ່ນໃສ່ປ່າມັນນີ້ແຫຼະລາວວ່າ. ໄປຊະ ຢູ່ດີມີແຮງເນາະ ອອກກ່ອນ ຢູ່ດີມີແຮງເດີ. ໂດຍ ໂດຍ ໄປ ບໍ່ດີ ອອກກັນເດີ ບໍ່ດີເດີ. ຮະ ມື້ອື່ນ ມື້ອື່ນເດີນທາງ. ຮະ ມື້ນີ້ຍັງຢູ່ ມື້ອື່ນກ່ອນເນາະ. ເພາະວ່າ ຍິ້ມຫຍັງລະມື້ນີ້? ເນາະ ເຫັນອ້າຍນີ້ ນີ້ແປກໆເນາະ. ຮະ ອ້າຍລືມຫຍັງຕິ? ລືມຫຍັງວະ? ອ້າຍລືມຫຍັງບໍ່? ເຂົາລືມຫຍັງບາດນີ້? ລືມໝວກ. ລືມໝວກຊື່ບໍ່? ໂອ້ ລາວຕັດຜົມໃໝ່ເດ້. ຕັດຜົມໃໝ່ ຕັດຜົມໃໝ່ເດ້. ໄປໆ ຈ້ະເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ນີ້ໄປດຽວກັນເລີຍນີ້ ຊົງນີ້ ນີ້ບໍ່? ນີ້. ໂອ້ ໄປໆ ຈ້ະພີ່ນ້ອງເນາະ. ອອກກ່ອນເນາະ ລົມມາແລ້ວພີ່ນ້ອງເອີຍເນາະ. ມາແລ້ວເດ້. ໂດຍ ກຳລັງຊິຕົກຝົນກໍໄດ້. ເອົາ ໄປແລ້ວເດີ ພົບເຈີກັນໃໝ່ພີ່ນ້ອງ ສະບາຍດີ.